ບບຄືນ້ອງນີ້ ແບບຜູ້ບ່າວຂຶ້ນມາຫຼິ້ນນຳນີ້ ເຂົ້າຢູ່ຫ້ອງໄດ້ບໍ່ນ້ອງ? ເຂົ້າລົມໄດ້ບໍ່? ໄດ້ເນາະ. ອັນນ່ານ້ອງ ແບບເຂົ້າກິນຢູ່ເຮືອນນ້ອງ ຢູ່ນີ້ພໍກຸ້ມບໍ່? ກຸ້ມກິນບໍ່ ຫຼືວ່າບໍ່ພໍ? ເຂົ້າສານນີ້ພໍບໍ່? ບໍ່ພໍ. ບໍ່ພໍເນາະ. ສະແດງວ່າເຂົ້າສານ ແບບເຂົ້າກິນກໍບໍ່ພໍກິນເນາະພີ່ນ້ອງເນາະ. ນ້ອງກໍຍັງຂາດເຂີນນັ້ນລະນ້ອງເນາະ ບໍ່ມີລາຍໄດ້ເນາະ. ພີ່ນ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີຕອນສີແລງໆເນາະພີ່ນ້ອງເນາະ ກັບບັນຍາກາດຢູ່ເຂດຊົນນະບົດເນາະພີ່ນ້ອງເນາະ. ຕອນນີ້ບ່າວໄທຊິໄປຫານ້ອງສາວ ນ້ອງສາວວຽງເນາະພີ່ນ້ອງເນາະ ນ້ອງສາວວຽງ ນ້ອງສາວໂສດຢູ່ເຂດຊົນນະບົດເນາະພີ່ນ້ອງເນາະ. ສາວຊົນເຜົ່າມັງກອງພີ່ນ້ອງເອີຍເນາະ ສາວຊົນເຜົ່າມັງກອງເນາະ. ດຽວບ່າວໄທຊິຂຶ້ນໄປຫານ້ອງເນາະ ຖາມເບິ່ງນ້ອງສາວວຽງພີ່ນ້ອງເອີຍ. ຕອນນີ້ບ່າວໄທກໍຊິຂຶ້ນຢູ່ເທິງເຮືອນຂອງນ້ອງສາວວຽງເນາະພີ່ນ້ອງ ເພາະວ່ານ້ອງສາວວຽງເພິ່ນຂຶ້ນຖ້າຢູ່ເທິງເຮືອນຂອງນ້ອງນະພີ່ນ້ອງເອີຍ. ຂໍອະນຸຍາດຂຶ້ນຢູ່ເທິງເຮືອນກ່ອນພີ່ນ້ອງເອີຍ. ອໍ ແມ່ເພິ່ນກະນ້າສາວເພິ່ນເນາະພີ່ນ້ອງ ນ້າສາວເພິ່ນບໍ່? ນ້າສາວເພິ່ນວ່າຊິກິນເຂົ້າເນາະພີ່ນ້ອງ. ນ້ອງໄທຊິ ໂອ້ ມືດເນາະພີ່ນ້ອງເນາະ. ບັນຊວນເດີ ບັນຊວນ. ເອີ ໂອເຄ. ກໍອັນນີ້ເປັນເຮືອນຄົວຂອງນ້ອງສາວ ສາວວຽງນະພີ່ນ້ອງ. ໂອ້ ແມ່ເພິ່ນ ແມ່ນ້ອງບໍ່ນີ້? ບໍ່ແມ່ນບໍ່? ນັ້ນບໍ່ແມ່. ປ້າ. ປ້າເນາະ. ສະບາຍດີເດ້ນ້ອງ ສະບາຍດີ. ສະບາຍດີ. ສາວວຽງເນາະພີ່ນ້ອງ. ອັນນີ້ແມ່ນ ບໍ່ແມ່ນແມ່ນ້ອງເນາະ ແຕ່ວ່ານ້ອງມາຢູ່ນີ້ບໍ່ນ້ອງ? ໂດຍ. ມາຢູ່ດົນແລ້ວ? ດົນ. ຈັກປີແລ້ວ? ຮອດບໍ່ປີ? 1 ປີແລ້ວ. ຮອດປີ 1 ປີແລ້ວ. ອໍ ຢູ່ດົນເນາະ. ຢູ່ບ້ານນ້ອງຄື ເປັນຫຍັງຄືບໍ່ຢູ່ພຸ້ນນ້ອງ? ບໍ່ຢາກຢູ່. ບໍ່ຢາກຢູ່ກັບພໍ່ແມ່ ແລ້ວກໍມາຢູ່ນຳນ້າສາວ. ໂດຍ. ອໍ ມາຢູ່ນຳນ້າສາວພີ່ນ້ອງ ນ້ອງສາວ ສາວວຽງພີ່ນ້ອງ. ອາຍຸ 13 ປີບໍ່ນ້ອງວ່າ ແມ່ນບໍ່? ມີຜູ້ບ່າວລົມແລ້ວບໍ່ນ້ອງ? ບໍ່ມີ. ຮະ? ບໍ່ມີ. ຍັງໂສດ? ໂສດ. ໂອ້ ໂສດຍັງບໍ່ມີຜູ້ລົມເນາະນ້ອງເນາະ. ຖ້າມີ FC ຢາກລົມນີ້ນ້ອງລົມບໍ່ນ້ອງ? ລົມ. ລົມເນາະ. ມີຊ່ອງທາງຕິດຕໍ່ບໍ່ນ້ອງ? ມີເນາະ ມີເຟສເນາະ. ໂດຍ. ມີເຟສເນາະ ຊ່ອງທາງຕິດຕໍ່ພີ່ນ້ອງເອີຍ. ໂອ້ ຝົນກໍກຳລັງຊິຕົກພີ່ນ້ອງເອີຍເນາະ. ມັນຢາກມືດໆໜ້ອຍໜຶ່ງພີ່ນ້ອງ ເພາະວ່າເຮົາມາຢູ່ໃນເຮືອນຄົວແບບບໍ່ມີແສງເຂົ້າເລີຍພີ່ນ້ອງເອີຍ ກໍຢາກມືດເນາະພີ່ນ້ອງ. ນີ້ ມື້ນີ້ນ້ອງຢູ່ເຮືອນເນາະ ມື້ນີ້ເນາະ. ໂດຍ. ບໍ່ໄດ້ອອກສວນບໍ່ນ້ອງ? ນ້ອງມາແຕ່ໃສມື້ກີ້ນີ້? ມາແຕ່ເມືອງ. ໂດຍ. ໄປເຮັດຫຍັງນ້ອງ? ໄປຊື້ເຄື່ອງ. ຊື້ເຄື່ອງ. ນ້ອງຂາຍເຄື່ອງບໍ່? ບໍ່ໄດ້ຂາຍ ຊື້ໃສ່ເອງ. ອໍ ຊື້ເຄື່ອງໃສ່ຊົງໃສ່ເສື້ອນີ້. ໂດຍ. ອໍ ເບິດເທົ່າໃດແລ້ວໄປຊື້? ເບິດຈັກພັນ? ຮະ? 200,000. ເບິດ 200,000. ໂດຍ. ອໍ ເບິດ 200,000 ກີບ ພີ່ນ້ອງ ເພິ່ນໄປຊື້ເຄື່ອງ ແພງເນາະ ຊື້ເຄື່ອງກັນເນາະ. ພີ່ນ້ອງເອີຍ ນ້ອງເພິ່ນກໍມາແຕ່ຕະຫຼາດ ເມື່ອກີ້ມາແຕ່ເມືອງພຸ້ນລະພີ່ນ້ອງເອີຍ. ນ້ອງສາວວຽງພີ່ນ້ອງເອີຍ ເພິ່ນກໍບໍ່ໄດ້ຢູ່ນຳພໍ່ແມ່ເນາະນ້ອງເນາະ ມາອາໄສຢູ່ກັບນ້າສາວແມ່ນບໍ່? ພີ່ນ້ອງເອີຍ ເພາະວ່ານ້ອງບໍ່ໄດ້ເຂົ້າໂຮງຮຽນບໍ່ນ້ອງ? ບໍ່ເຂົ້າໂຮງຮຽນ. ຂຽນເປັນຢູ່ບໍ່? ຂຽນເປັນບໍ່? ແບບເວລາເຮົາພິມ ເວລາເຮົາແຊັດຫາກັນນີ້ ຂຽນເປັນບໍ່? ເອີ ຂຽນບໍ່ເປັນປານໃດ. ສ່ວນຫຼາຍແມ່ນຖ້າຜູ້ໃດແບບຢາກຈີບຫຍັງນີ້ ມີແຕ່ໂທຫາໂລດນ້ອງເນາະ. ທຫາສົ່ງສຽງ. ໂດຍ. ສົ່ງສຽງຫາພີ່ນ້ອງເອີຍ ແບບວ່າຢາກແຊັດຫານີ້ ແບບນ້ອງເພິ່ນອ່ານບໍ່ຢາກເກັ່ງເນາະ. ນ້ອງເຂົ້າໂຮງຮຽນ ປ.ໃດນ້ອງ? ປ.2. ໂອ້ ເຂົ້າແຕ່ ປ.2 ເນາະ. ອໍ ບໍ່ໄດ້ຮຽນພີ່ນ້ອງເອີຍ ກໍເລີຍບໍ່ໄດ້ເປັນເນາະພີ່ນ້ອງ. ນ້ອງຮຽນແຕ່ ປ.2 ເນາະພີ່ນ້ອງເນາະ. ອັນນີ້ກໍເປັນເຮືອນຊານຂອງນ້ອງເພິ່ນຢູ່ນຳນ້າສາວເພິ່ນເນາະ ແຕ່ວ່າເຮືອນຂອງນ້ອງແທ້ແມ່ນຢູ່ບ້ານຫຍັງເກາະ? ບ້ານອາເລົາ. ບ້ານອາເລົາເນາະ. ນ້ອງກະຄິດຢາກມີຢູ່ບໍ່ຜົວນະ? ຮະ? ຮະ? ຄິດແບບນີ້ ຄິດແບບວ່າຄິດຕອນນີ້ນະ ຄວາມຄິດວ່າຕອນນີ້ຫັ້ນ ຢາກໄດ້ຢູ່ບໍ່ຜົວ ແບບວ່າມີຄົນລົມແລ້ວຢາກແບບເຂົາພ້ອມແຕ່ງນີ້ ເຮົາພ້ອມແຕ່ງນຳເຂົາບໍ່? ເອົາໄດ້ບໍ່ນ້ອງ? ເອົາໄດ້ເນາະ. ໄດ້. ໂອ້ ເນາະ ນ້ອງເພິ່ນວ່າໄດ້ເນາະພີ່ນ້ອງ ເພິ່ນວ່າຢາກໄດ້ຢູ່ເນາະ. ສະແດງວ່ານ້ອງເພິ່ນກໍຢາກໄດ້ຜົວຢູ່ເນາະ ເພາະວ່າເຮົາສ້າງຄອບຄົວ ເຮົາກໍຢູ່ນຳຄອບຄົວເນາະ. ແມ່ນໆໆ ກໍຊິບໍ່ໄດ້ຢູ່ແບບນຳນ້າສາວອີກເນາະນ້ອງເນາະ. ກິນເຂົ້າແລ້ວບໍ່ນ້ອງ? ຍັງ. ຍັງບໍ່ໄດ້ກິນເຂົ້າ. ເຂົ້າທ່ຽງຍັງບໍ່ໄດ້ກິນ. ກິນແຕ່ເຂົ້າເຊົ້າແມ່ນບໍ່? ໂດຍ. ຍັງບໍ່ຢາກບໍ່ນ້ອງກິນເຂົ້າ? ອີ່ມຂະໜົມລະ? ໂດຍ. ອີ່ມຂະໜົມເລີຍພີ່ນ້ອງເອີຍ. ນ້ອງເພິ່ນກໍ ໂອ້ຍ ໜ້າຮັກ ໜ້າຮັກພີ່ນ້ອງ ຍິ້ມຫວານອີກພີ່ນ້ອງ. ແຕ່ວ່າເສຍດາຍແຕ່ນ້ອງຍັງໂສດເນາະນ້ອງເນາະ. ບໍ່ມີຜູ້ມາລົມບໍ່ນ້ອງ? ຢູ່ໃນໂທລະສັບນ້ອງມີຄົນແຊັດຢູ່ບໍ່? ມີຢູ່ບໍ່ແຊັດໂທຫາຫຼິ້ນ? ມີຢູ່. ມີຢູ່ ຜູ້ບ່າວລົມມີຢູ່. ແບບເຂົາລົມແຕ່ວ່າບໍ່ແມ່ນແຟນ. ໂດຍ. ແບບເຂົາທັກຢາກລົມເຮົານະເນາະ ຢາກລົມນ້ອງແມ່ນບໍ່? ແຕ່ວ່າບໍ່ແມ່ນແຟນເພິ່ນວ່າພີ່ນ້ອງ ເພິ່ນວ່າຍັງໂສດ ຍັງບໍ່ມີແຟນເນາະພີ່ນ້ອງ. ນ້ອງໄປອາບນ້ຳຢູ່ໃສນ້ອງ ຕອນແລງ? ນ້ຳບາດານ. ເອົາ ນ້ຳບາດານຢູ່ບ້ານນີ້? ໂດຍ. ອໍ ຊິໄດ້ໄປສ່ອງເບິ່ງຜູ້ສາວອາບນ້ຳບໍ່ມື້ແລງ? ເນາະ ໄປສ່ອງໄດ້ບໍ່? ໄປນຳໄດ້ບໍ່? ໄປເບິ່ງນ້ອງອາບນ້ຳ. ໄດ້. ຊຸມນ້ອງໄປຫຼາຍຄົນບໍ່? ຊຸມນ້ອງໄປອາບນ້ຳນີ້ຫຼາຍຄົນບໍ່? ເຂົາບໍ່ໄດ້ໄປອາບນຳກັນກັບສາວອັນນັ້ນບໍ່? ສາວກາໂຕະບໍ່? ໄປອາບຄົນລະຄົນ ຄົນລະເທື່ອ. ນ້ອງແບບນ້ອງນີ້ ຫາເງິນທາງໃດນ້ອງ? ໄດ້ເງິນທາງໃດ? ມີຢູ່ບໍ່ທາງໄປຫາ? ມີຢູ່ບໍ່? ໄປຮັບຈ້າງເຄີຍບໍ່? ເຄີຍ. ເຄີຍ. ແບບຫາເງິນສະແດງວ່າອາໄສແຕ່ຮັບຈ້າງເນາະ. ໂດຍ. ແຕ່ວ່າທາງອື່ນບໍ່ມີແມ່ນບໍ່ນ້ອງ? ຫາຂາຍເຄື່ອງຂາຍຫຍັງບໍ່ມີເນາະ? ບໍ່ມີ. ສະແດງວ່າບໍ່ມີລາຍຮັບເນາະນ້ອງເນາະ. ໂອ້ ກໍໜ້າສົງສານນ້ອງຢູ່ພີ່ນ້ອງ. ນ້ອງກໍອາໄສແບບວ່າມາຢູ່ນຳນ້າສາວພີ່ນ້ອງເອີຍເນາະ ແຕ່ວ່ານ້ອງບໍ່ມີລາຍຮັບລາຍຫຍັງເນາະພີ່ນ້ອງ ແຕ່ວ່າມາອາໄສມາຢູ່ນຳນ້າສາວ. ພໍ່ແມ່ກໍຍັງແມ່ນບໍ່ນ້ອງ? ຍັງເບິດແມ່ນບໍ່? ພໍ່ແມ່ຂອງນ້ອງຢູ່ບ້ານລາວນີ້ຍັງບໍ່? ຍັງເບິດແມ່ນບໍ່? ຍັງເນາະ ໄວ້ຕໍ່ໄປ. ຮະ? ພໍ່ແມ່ລາວຍັງເບິດຕິພຸ້ນ? ຍັງ. ເອົ້າ ຍັງຢູ່ນຳກັນຕິພໍ່ແມ່ກໍ? ແມ່ນ. ອໍ ກັນແລ້ວກໍປະ ແລ້ວກໍເອົາຄືນອີກ. ອໍ ແຕ່ກີ້ຫັ້ນ ຕອນນ້ອງຍັງຢູ່ຫັ້ນ ພໍ່ແມ່ປະກັນ? ພໍ່ແມ່ປະກັນແລ້ວນ້ອງແບບວ່າຄຽດພໍ່ແມ່ປະກັນແລ້ວມາພີ້ເລີຍ? ໂດຍ. ອໍ ພີ່ນ້ອງ ແບບພໍ່ແມ່ຂອງນ້ອງນະແຍກທາງກັນເນາະ ແລ້ວກະຕອນນີ້ກັບໄປເອົາກັນອີກ ກັບໄປເອົາແລ້ວນ້ອງບໍ່ຢາກເມືອເລີຍ ແມ່ນບໍ່ນ້ອງ? ແມ່ນ. ອໍ ພີ່ນ້ອງ ນ້ອງເພິ່ນກະເປັນຕາສົງສານນ້ອງເພິ່ນ ພີ່ນ້ອງເອີຍ ເພາະວ່າພໍ່ແມ່ກະຜິດຖຽງກັນເນາະພີ່ນ້ອງ ແລ້ວກະນ້ອງເພິ່ນກະໄດ້ມາອາໄສຢູ່ນຳປ້າເປັນປີໆແລ້ວພີ່ນ້ອງເອີຍ ມາຢູ່ນຳນ້າສາວເນາະ. ໂອ້ ຝົນຕົກພີ່ນ້ອງເອີຍ. ຝົນຕົກເນາະພີ່ນ້ອງ. ນ້ອງແບບວ່າຜູ້ບ່າວແບບ FC ເນາະ ທີ່ຕ້ອງການຢາກລົມກັບນ້ອງນີ້ ອາຍຸປະມານເທົ່າໃດຈັ່ງລົມໄດ້ ຫຼືວ່າສ່ຳໃດກໍໄດ້ ແບບວ່າບໍ່ເລືອກອາຍຸ ແບບໃດ? ສ່ຳໃດກໍໄດ້ ບໍ່ເລືອກອາຍຸ. ສ່ຳໃດກໍໄດ້. ບໍ່ເລືອກອາຍຸເນາະ. ໂດຍ. ອໍ ພີ່ນ້ອງ ນ້ອງເພິ່ນວ່າສ່ຳໃດກໍໄດ້ເນາະພີ່ນ້ອງ. ນ້ອງສາວວຽງ ອາຍຸ 13 ປີເນາະພີ່ນ້ອງ ເພິ່ນວ່າເປີດໃຈໃຫ້ໜຸ່ມໂສດລົມໄດ້ເນາະພີ່ນ້ອງເນາະ. ຕິດຕໍ່ທາງເຟສໄດ້ເນາະ. ໂດຍ. ໂອ້ ພີ່ນ້ອງ ຖ້າ FC ທ່ານໃດເນາະ ສົນໃຈພີ່ນ້ອງ ນ້ອງສາວວຽງເນາະ ກະທັກມາຫາທາງຊ່ອງຕິດຕໍ່ທາງບ່າວຜູ້ໄທເດີພໍ່ແມ່ພີ່ນ້ອງເນາະ. ຕອນນີ້ຝົນຕົກແຮງພີ່ນ້ອງເອີຍເນາະ ກະບ່າວຜູ້ໄທລົມກະມັນຈະບໍ່ຢາກໄດ້ຍິນສຽງປານໃດເນາະພີ່ນ້ອງ ເພາະວ່າຝົນຕົກເນາະ ກະການສຳພາດກະສຽງກະບໍ່ຢາກດັງປານໃດເນາະພີ່ນ້ອງ. ແບບພີ່ນ້ອງນີ້ ແບບຜູ້ບ່າວຂຶ້ນມາຫຼິ້ນນຳນີ້ ເຂົ້າຢູ່ຫ້ອງໄດ້ບໍ່ນ້ອງ? ເຂົ້າລົມໄດ້ບໍ່? ໄດ້ເນາະ. ຈັບບາຍຫຍັງກອດໄດ້ເນາະ? ໄດ້ເບິດບໍ່? ຫຼືວ່າບໍ່ໄດ້ເນາະ? ບໍ່ໄດ້. ແຕ່ວ່າຈັບກອດ ແຕ່ວ່າແນວອື່ນບໍ່ໄດ້ເນາະ? ຕ້ອງຢູ່ນອກເນາະ ເຮັດໄດ້ເນາະ? ຢູ່ນອກລະໄດ້ເນາະ? ແມ່ນບໍ່ນ້ອງ? ສະແດງວ່າຢູ່ເຮືອນນີ້ບໍ່ໄດ້ເນາະ ຢູ່ຫ້ອງເນາະ. ຕ້ອງວ່າທາງອື່ນເນາະ. ພີ່ນ້ອງເອີຍເນາະ ອັນນ່ານ້ອງແບບເຂົ້າກິນຢູ່ເຮືອນນ້ອງຢູ່ນີ້ພໍກຸ້ມບໍ່? ກຸ້ມກິນບໍ່ ຫຼືວ່າບໍ່ພໍ? ເຂົ້າສານນີ້ພໍບໍ່? ບໍ່ພໍ. ບໍ່ພໍເນາະ. ສະແດງວ່າເຂົ້າສານແບບເຂົ້າກິນກໍບໍ່ພໍກິນເນາະພີ່ນ້ອງເນາະ. ນ້ອງກໍຍັງຂາດເຂີນນັ້ນລະນ້ອງເນາະ ບໍ່ມີລາຍໄດ້ເນາະ. ພີ່ນ້ອງ ຖ້າວ່າມີ FC ເພິ່ນຢາກໃຫ້ຢາກຊ່ວຍນີ້ ນ້ອງຈະໄດ້ຫຍັງນ້ອງ? ຖ້າວ່າ FC ຢາກຊ່ວຍນ້ອງ ນ້ອງໄດ້ຫຍັງ? ຢາກໄດ້ເງິນບໍ່ ຫຼືວ່າເຂົ້າ ຫຼືວ່າແນວອື່ນໆນະ ສິ່ງທີ່ມັນຈຳເປັນ ໝາກເຜັດ ເກືອ ແປ້ງນົວບໍ່ ຈັ່ງຊີ້ນະ. ນ້ອງແບບຢາກໄດ້ຫຍັງນ້ອງ? ສົມມຸດວ່າມີ FC ຊ່ວຍນ້ອງ. ຍັງກໍບໍ່ຢາກ. ຮະ? ຢາກໄດ້ເຂົ້າບໍ່ ຫຼືວ່າຢາກໄດ້ເງິນ ຢາກໄດ້ຫຍັງ? ແຕ່ວ່າຖ້າມີຜູ້ໃຫຍ່ເຂົາຢາກຊ່ວຍຫັ້ນນະ ມີ FC ເພິ່ນຢາກຊ່ວຍນະ ນ້ອງຢາກໄດ້ຫຍັງນ້ອງ? ຮະ? ຢາກໄດ້ຫຍັງ? ຢາກໄດ້ເງິນ? ຢາກໄດ້ຫຍັງ? ຢາກໄດ້ເຂົ້າ. ຢາກໄດ້ເຂົ້າ. ໂອ້ ຢາກໄດ້ເຂົ້າເນາະ. ນ້ອງເພິ່ນຢາກໄດ້ເຂົ້າເນາະພີ່ນ້ອງ. ເຂົ້າມັນບໍ່ພໍກິນແມ່ນບໍ່ນ້ອງ? ໂດຍ. ແຕ່ລະມື້ນ້ອງໄປນອນຢູ່ເຮືອນໝູ່ບໍ່ ຫຼືວ່ານອນເຮືອນນ້ອງເອງ? ເຮືອນ ນອນຢູ່ເຮືອນໝູ່. ນອນເຮືອນໝູ່ເນາະ. ນອນກັບນາງກະໂຕະ. ນອນກັບອາໂຕະ. ມີຜູ້ບ່າວມາຫຼິ້ນນຳຢູ່ບໍ່ແຕ່ລະມື້? ມີຢູ່. ມີຢູ່. ໂອ້ ຫຼາຍບໍ່ນ້ອງ? ຫຼາຍບໍ່ຜູ້ບ່າວມາຫຼິ້ນນຳ? ຫຼາຍ. ໂດຍ. ໂອ້ ຫຼາຍພີ່ນ້ອງ ແຕ່ວ່າຜູ້ບ່າວແບບເຂົາມາລົມຊື່ໆແມ່ນບໍ່? ແຕ່ວ່າເປັນແຟນເປັນຫຍັງນີ້ຍັງບໍ່ມີ. ໂອ້ ເພາະວ່າຮີດຂອງເຂົາເຈົ້ານີ້ ຜູ້ບ່າວຊິມາຫຼິ້ນແບບຂຶ້ນຫຼິ້ນຢູ່ເຮືອນເນາະນ້ອງ. ແຕ່ວ່ານ້ອງເພິ່ນວ່າເຂົ້າຫ້ອງບໍ່ໄດ້ ເພິ່ນວ່າ ຄືວ່າ ເຂົ້າຫ້ອງໄດ້ເນາະ ນ້ອງວ່າກິນເນາະ. ໄດ້. ເຂົ້າລົມຢູ່ໃນຫ້ອງໄດ້ ແຕ່ວ່າເຮັດແນວອື່ນບໍ່ໄດ້ພີ່ນ້ອງ ຈັບບາຍແນວອື່ນບໍ່ໄດ້ເນາະພີ່ນ້ອງເນາະ. ແຕ່ວ່ານັ່ງລົມກັນທຳມະດາໄດ້ເນາະນ້ອງ. ຜ່ານມານ້ອງເຄີຍມີຜູ້ບ່າວບໍ່ນ້ອງ? ຫຶ? ບໍ່ເຄີຍ. ຄັນວ່າແບບມີຜູ້ມັກ ຜູ້ຢາກແຕ່ງນີ້ ຄ່າດອງແພງບໍ່ນ້ອງ? ແບບນ້ອງ ສົມມຸດວ່າມີແບບເຂົາຖືກໃຈນ້ອງ ເຂົາຢາກແຕ່ງນ້ອງນີ້ ແພງບໍ່ຄ່າດອງນ້ອງ? ນ້ອງຊິເອົາແພງບໍ່? ປະມານເທົ່າໃດນ້ອງ? ປະມານ 30 ລ້ານ. ປະມານ 30 ລ້ານ 30 ລ້ານກີບເນາະນ້ອງເນາະ. ກິນຫຍັງລະ? ກິນງົວບໍ່? ກິນຄວາຍ? ກິນງົວ ກິນງົວເນາະ. ໂດຍ. ອໍ ຖ້າບໍ່ມີງົວເດ້ຊະ? ກິນຫຍັງ? ຖ້າບໍ່ມີງົວ ກິນແບ້ກໍໄດ້. ໂອ້ ກິນແບ້ກໍໄດ້ເນາະ. ໂອ້ ສະແດງວ່າພີ່ນ້ອງນີ້ ຄັນບໍ່ມີງົວຄວາຍກໍກິນແບ້ນັ້ນແລ້ວແມ່ນບໍ່ນ້ອງ? ພີ່ນ້ອງເອີຍ ນ້ອງເພິ່ນວ່າກິນແບ້ກໍໄດ້ເນາະພີ່ນ້ອງ ສາວໂສດ ພີ່ນ້ອງເອີຍ. ໂອ້ ເຂົ້າກ້ອງຄັ້ງແລກພີ່ນ້ອງເອີຍ ສາວວຽງພີ່ນ້ອງເອີຍ. ງາມໆ ພີ່ນ້ອງ ໜ້າຮັກ ສາວໂສດໃນໝູ່ບ້ານເນາະພີ່ນ້ອງເນາະ. ໂສດມາດົນແລ້ວບໍ່ນ້ອງ? ດົນແລ້ວເນາະ. ພີ່ນ້ອງເອີຍ ເຮືອນຂອງນ້ອງ ຊາວວຽງກະຮົ່ວພີ່ນ້ອງ ຄົນຮົ່ວເນາະ ຮົ່ວເນາະ ກະຝົນຕົກພີ່ນ້ອງເອີຍ ກະຍັງກັບບໍ່ໄດ້ພີ່ນ້ອງເອີຍ ກະຊິໄດ້ຖ້າເຊົາຝົນ ຝົນຕົກພຸ້ນລະ ຈະຊິໄດ້ກັບເນາະ. ດຽວບ່າວໄທຊິອອກໄປເບິ່ງຝົນກ່ອນພີ່ນ້ອງ ນ້ຳຝົນຕົກເນາະ ຝົນຕົກແຮງພີ່ນ້ອງເອີຍ. ພີ່ນ້ອງ ບ່າວໄທກະຊິຖາມນ້ອງໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ຖ້າມີ FC ທ່ານໃດຢາກຮູ້ ຫຼືວ່າຢາກຖາມກ່ຽວກັບນ້ອງກະຖາມໄດ້ ຄອມເມັນນີ້ເນາະພີ່ນ້ອງເນາະ ຖາມໄດ້ ຄອມເມັນມາເນາະພີ່ນ້ອງ. ດຽວບ່າວໄທຊິມາລອບໜ້າ ບ່າວໄທຊິຖາມນ້ອງໃໝ່ເນາະພີ່ນ້ອງເນາະ ເພາະວ່າຕອນນີ້ຝົນຕົກແຮງເນາະພີ່ນ້ອງເນາະ. ບ່າວໄທກະຊິໄດ້ຂໍປິດຄລິບໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ເອົາ ບາຍບາຍ FC ແດ່ເນາະ ເນາະພີ່ນ້ອງ ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ອໍ ພີ່ນ້ອງເອີຍ ຕອນນີ້ຝົນຕົກເນາະພີ່ນ້ອງ ຝົນຕົກແຮງພີ່ນ້ອງເອີຍ ກັບບ້ານບໍ່ໄດ້ແລ້ວພີ່ນ້ອງ ຝົນຕົກແຮງເນາະ. ຄລິບນີ້ກະບ່າວໄທມາຫາສາວວຽງເນາະພີ່ນ້ອງເນາະ ຢູ່ເຮືອນຂອງນ້ອງສາວວຽງນີ້ລະ ເພາະວ່ານ້ອງກະໄດ້ເອົາມາອາໄສຢູ່ເຮືອນຂອງນ້າສາວຂອງນ້ອງຫັ້ນລະພີ່ນ້ອງເນາະ. ກະບ່າວໄທກະຊິໄດ້ຂໍປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ຝາກເຖິງ FC ເນາະ ຜູ້ໃຫຍ່ໃຈດີ ຫຼືວ່າຜູ້ທີ່ຢາກຊັບພອດນ້ອງສາວເພິ່ນເນາະ ນ້ອງສາວວຽງພີ່ນ້ອງເອີຍເນາະ ກະສາມາດທັກມາຫາບ່າວຜູ້ໄທໄດ້ເດີພໍ່ແມ່ພີ່ນ້ອງເນາະ. ທາງຢູ່ໃນໜ້າຊ່ອງຂອງບ່າວຜູ້ໄທເນາະພີ່ນ້ອງເນາະ ມີຊ່ອງທາງຕິດຕໍ່ໃຫ້ເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທຂໍກ່າວຄຳວ່າສະບາຍດີ ສະບາຍດີ.